ຄືຕົ້ນມັນລົງນາ ເພາະວ່າພາຍຸເຂົ້າມື້ວານ ມັນກຳລັງງົງໆກັບປ່າ. ມິມເດີ. ອະລ່ອຍເດີ ເຫັນບໍ່? ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຢູ່ປ່າອີກແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ມື້ວານນີ້ພາຍຸເຂົ້າ ເຫັນບໍ່? ດຽວຊິພາທ່ານຜູ້ຊົມໄປເບິ່ງເນາະ ຕົ້ນໄມ້ໃຫຍ່ໆສອງຕົ້ນກໍມັນລົ້ມລົງມາ ແລ້ວກະເຮັດໃຫ້ໝາກໄມ້ທີ່ກຳລັງຈະອອກເບັ່ງບານເປັນອາຫານຊັ້ນດີຂອງພວກກະຮອກ ພວກອີເຫັນແມ່ນຫຍັງເນາະ ລົ້ມມາໝົດນີ້ພີ່ນ້ອງ. ດຽວຊິໃຫ້ເບິ່ງ ເກັບໝາກມັນກ່ອນ. ເຫັນບໍ່? ມັນຍັງບໍ່ທັນແກ່ເທື່ອ ຄັນວ່າແກ່ນີ້ເຮົາໄປບົ່ງໄວ້ກໍມັນສຸກມາແຊບຄືກັນ. ເອົາລົງມາຕາກ້ອງ ນີ້ເນາະ ຄືຕົ້ນມັນລົ້ມລົງນາ ເພາະວ່າພາຍຸເຂົ້າມື້ວານມື້ຊືນເນາະ. ໂອ້ ເສຍດາຍ ອັນນີ້ນີ້ເປັນອາຫານຊັ້ນດີຂອງຕົວຮອກ ຂອງຕົວເງນນະ ເສຍດາຍມັນເວີຍ. ນີ້ຄືມື້ນີ້ເຮົາມາຊອກຢູ່ຊອກກິນ ບັນຍາກາດຍາມແລງໆເນາະ. ຕອນນີ້ນີ້ບ້ານກໍຢູ່ພີ້ປະມານ ຫ່າງຈາກບ້ານປະມານ 500 ແມັດທຸກຄົນ. ຢູ່ພຸ້ນ ຕາກ້ອງລົງໄປພຸ້ນເນາະ 500 ແມັດ ເຮົາກໍອອກມາພີ້ກໍຊິມີແຕ່ອາຫານເຕັມເນາະ. ຢ່າງທີ່ບອກໄປທຸກຄົນເອີຍ ນີ້ເສຍດາຍມັນລົ້ມລົງ. ດຽວຊິພາມັນໄປເບິ່ງຕົ້ນ ແລ້ວກໍນີ້ຈຳພວກນີ້ເປັນອາຫານໝົດເດີພີ່ນ້ອງ ເຫັນບໍ່? ນີ້ຕາກ້ອງລົງໄປ ແມ່ນອາຫານໝົດ ອັນນີ້ແມ່ນໝົດເດີພີ່ນ້ອງ. ນີ້ຍອດໄວ້ ຍອດໄວ້ ເຕັມແຕ່ອາຫານ. ອອກຈາກບ້ານບໍ່ໄກ. ໂອເຄ ໂອເຄ ຕອນນີ້ເຮົາຊິໄປທາງພຸ້ນ ເຮົາບໍ່ເອົາຍອດໄວ້ຕົວນີ້ເນາະ ໄປເອົາຢູ່ແຈພຸ້ນເອົາ. ຄືຂໍ້ຄວນລະວັງເວລາເຂົ້າປ່າຊ່ວງລະດູຝົນແບບນີ້ເນາະ ຄືມັນມີຍຸງຫຼາຍເນາະ ມີຍຸງຫຼາຍ ເພາະສະນັ້ນຕ້ອງເອົາຢາກັນຍຸງ ຫຼືວ່າສະເປທີ່ສີດກັນຍຸງກໍໄດ້ ກໍໃສ່ ແລ້ວກໍຕົວທາກຫຼາຍໆ ຕົວທາກທຸກຄົນເນາະ ຕ້ອງເອົາຢາທາຕາມຕີນຕາມມື ຈຶ່ງເຂົ້າມາທຸກຄົນ. ເຊບໄວ້ກ່ອນ. ເສຍດາຍພີ່ນ້ອງເອີຍ ນີ້ໝາກມັນລົງມາ ກຳລັງຊິແກ່ແລ້ວວ່າມັນໄມ້ລົ້ມລົງ ໃຫຍ່ສ່ຳນີ້ແຫຼະ ສອງຕົ້ນເນາະ ພາຍຸເຂົ້າມາລົ້ມເລີຍ. ໂອເຄ ໂອເຄ ມາ ມາພີ່ນ້ອງ. ເຮົາຊິຫາເກັບເຫັດເກັບແມ່ນຫຍັງ ເກັບຜັກເກັບຍອດຫວາຍແມ່ນຫຍັງ ອັນໃດທີ່ກິນໄດ້ເຮົາຊິເອົາເນາະ ເພາະວ່າເຮົາຊິມາເຮັດອາຫານຕອນແລງນີ້ທຸກຄົນ. ເຂົ້າປ່າແລ້ວຕ້ອງມີແນວເຮັດຕະຫຼອດແຫຼະພີ່ນ້ອງ. ນີ້ມາພີ້ຕາກ້ອງ. ໂອ້ ເສຍດາຍສຸດ ຕົ້ນມັນໂຄດໃຫຍ່ນະ ສອງຕົ້ນລົ້ມລົງເລີຍ ຕາກ້ອງພຸ້ນ. ຄືຕ້ອງບອກເລີຍວ່າມື້ນີ້ກ້ອງບໍ່ສາມາດຊົມໄດ້ ເພາະວ່າມັນເປັນກ້ອງໂກໂປຣເນາະ. ນີ້ເຫັນບໍ່ ສອງຕົ້ນນັ້ນແຫຼະ ເສຍດາຍເນາະ ເສຍດາຍ ເສຍດາຍ. ໂອເຄ ໂອເຄ ເຮົາຊິເດີນໄປເລື້ອຍໆ. ໂອ້ ແຕ່ຍືດຍະ ຕົກໃຈໝົດ ຄິດວ່າແມ່ນຫຍັງ ພຸ້ນ ສັ່ນໆຢູ່ ເປັນຮັງມີມທຸກຄົນ ຮັງມີມ. ນີ້ເຫັນບໍ່ ຮັງມີມເດີ ເບິ່ງຕາກ້ອງ ຕົກໃຈໝົດ. ໂອ້ຍ ນີ້ເກືອບໄປຊົນມັນທຸກຄົນ. ນີ້ຄືຮັງມີມເດີ. ຕົກໃຈ ເອົາໄປຊົນມັນ. ຄ່ອນຂ້າງດຸພີ່ນ້ອງ. ດຽວປ່ອຍໃຫ້ແມ່ມັນຂຶ້ນໄປໝົດແລ້ວຈຶ່ງໄປເອົາ ເພາະວ່າເຮົາຕັດລົງມາແລ້ວ. ເອົາດຽວໆ ຊະ. ໂອ້ ເສຍດາຍ. ແຕກໝົດພີ່ນ້ອງເອີຍ. ນີ້ ຕາກ້ອງ ມັນຫວານເດີພີ່ນ້ອງເດີ. ນີ້ແຫຼະວິທີຫາຢູ່ຫາກິນຢູ່ບ້ານນອກບ້ານນາເນາະ ຫາກິນງ່າຍ. ໄດ້ມາແລ້ວ ໂອ້ ອະລ່ອຍເດີ ເຫັນບໍ່? ແຕ່ວ່າໂຕອ່ອນມັນບໍ່ມີທຸກຄົນ ມັນອອກໝົດ. ນີ້ແຫຼະຂອງແທ້ ຂອງແທ້ ມັນຫວານພີ່ນ້ອງ. ໂອເຄທຸກຄົນ ເຮົາກໍຊິກິນນ້ຳຫວານຂອງມັນ ໂຕອ່ອນມັນກໍບໍ່ມີຫຼາຍ. ນີ້ ໂອເຄ ຫວານໂພດ ຫວານເກີນເນາະ. ເວລາເຂົ້າປ່ານີ້ມັກແບບນີ້ ມັກບັນຍາກາດແບບນີ້ທຸກຄົນ. ມາແລ້ວຫາມີແນວຊິໃຫ້ກິນນະທຸກຄົນ. ນີ້ຄືຄວາມອຸດົມສົມບູນຂອງບ້ານຂ້ອຍເດີພີ່ນ້ອງເດີ. ກິນຫຼາຍກໍຫິວນ້ຳ. ໄປ. ເຮົາກຳລັງເບິ່ງວ່າມີວຸ້ນໄມ້ໄຜ່ບໍ່ ເພາະວ່າມັນລັກສະນະຂອງມັນແບບນີ້ເນາະ ຕາກ້ອງມາພີ້. ລັກສະນະຂອງອັນວຸ້ນໄມ້ໄຜ່ແບບນີ້ມັນຈະມີວຸ້ນນະ ແຕ່ວ່າໂຕນີ້ບໍ່ມີເທື່ອ ຄ່ອນຂ້າງ. ບໍ່ມີທຸກຄົນ. ເຮົາຊິເອົາ ຄືເວລາເຂົ້າມາປ່າຄັ້ງໜຶ່ງເນາະ ເຮົາຊິໄດ້ອາຫານຢ່າງໜ້ອຍກໍບໍ່ຕ່ຳກວ່າສີ່ຊະນິດ ຫ້າຊະນິດເນາະ. ເພາະສະນັ້ນມັນອຸດົມສົມບູນນະ ກໍເລີຍວ່າບໍ່ຕ້ອງໄປໂຫຍຫາມີຫຍັງອີກແລ້ວທຸກຄົນ. ນີ້ແຫຼະຄວາມສຸກ. ເອົາຍອດຫວາຍໄປເຜົາກິນ ໄປເຜົາຕຳສ່ຽວກິນພີ່ນ້ອງເອີຍ. ເອີຍ ຄວາມສຸກແບບບ້ານໆ ຄືຢ່າງທີ່ຮູ້ນີ້ແຫຼະ ຕອນນີ້ເນາະ ໂຄວິດກຳລັງລະບາດພີ່ນ້ອງເອີຍ ນັບມື້ນັບເພີ່ມຂຶ້ນ. ສະເພາະຢູ່ບໍ່ແກ້ວກໍຕອນນີ້ກໍເພີ່ມໄປປະມານ ມື້ວານນີ້ 24 ມື້ນີ້ 10 ຄົນ ປະມານ ໂອ້ ຫຼາຍແລ້ວເນາະ 30 ປາຍກວ່າຄົນ 34 ຄົນລະ ເພີ່ມແທ້ເພີ່ມວ່າ ເປັນຕາຢ້ານຄືກັນພີ່ນ້ອງ. ແຕ່ວ່າເຮົາຢູ່ແບບນີ້ກໍໜ້າຈະປອດໄພກວ່າ ແລ້ວກໍອີກຢ່າງເຮົາກໍໄດ້ສັກວັກຊີນເນາະ ວັກຊີນເຂົ້າໄປແລ້ວກໍໂອກາດຊິຕິດກໍໜ້າ ພູມຕ້ານທານຂອງເຮົາກໍໜ້າຈະເພີ່ມສູງ ສູງ ແຕ່ກໍມັນກໍ 50-50 ເນາະພີ່ນ້ອງ ມັນບໍ່ 100% ດອກ ແຕ່ວ່າປະມານ 50-50 ນະ. ພູມຕ້ານທານຂອງເຮົາກໍໜ້າຈະເຂັ້ມແຂງກວ່າຜູ້ທີ່ບໍ່ໄດ້ສັກ. ຕ້ອງລະມັດລະວັງໜ້ອຍໜຶ່ງເວລາເອົາອັນຍອດຫວາຍ ເພາະວ່າມັນມີໜາມ ມີໜາມແຮງ. ມື້ນີ້ມານຳຕາກ້ອງນ້ອຍ ເພາະວ່າຕາກ້ອງຊ່ວງນີ້ກະພັກຮຽນ ຍ້ອນໂຄວິດນີ້ແຫຼະທຸກຄົນ. ເຂົາກໍປະໂຈະການຮຽນ ບໍ່ຮູ້ ບໍ່ມີກຳນົດເລີຍ. ອາເມຍດູເລີຍຕາ ບໍ່ມີກຳນົດເລີຍນະທຸກຄົນເນາະ. ນັກຮຽນກໍພັກໝົດທົ່ວປະເທດ. ອາຍາ ໂອ້ຍ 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 ລືມ ລືມ ລືມວ່າມີເຈົ້າບຸນລອດມານຳ. ນີ້ ເວລາເຂົ້າປ່າມັນຄ່ອນຂ້າງຂີ້ຢ້ານ ຂີ້ຢ້ານພີ່ນ້ອງເອີຍ ມັນບໍ່ຍອມອອກເລີຍເນາະ. ເວລາຢູ່ບ້ານແລ້ວຂີ້ດື້ ຂີ້ດື້ ເວລາຢູ່ພີ້ງຽບຈິບ. ຄວາມດື້ມັນຫາຍແລ້ວນະ ເວລາເຂົ້າປ່າ ມັນຢ້ານ. ຄືເຮົາເຂົ້າມາໃນຂົງເຂດນີ້ເພື່ອຫຍັງ? ຄືເຮົາມາຕາມຫາເງາະປ່ານະ ແຕ່ວ່າບໍ່ເຫັນທຸກຄົນ ເພາະວ່າລະດູນີ້ມັນຈະມີເງາະປ່າກຳລັງສຸກທຸກຄົນ. ເງາະປ່າຄືມັນເງາະບ້ານທີ່ເຮົາປູກນະ ແຕ່ວ່າສຳລັບເງາະປ່າມັນຈະມີລົດຊາດຫວານສົ້ມ ຈະອອກສົ້ມໆໜ້ອຍໜຶ່ງເນາະທຸກຄົນເນາະ. ແລ້ວກໍຄ່ອນຂ້າງໝາກມັນຈະນ້ອຍກວ່າເງາະບ້ານທີ່ເຮົາປູກ. ຕອນນີ້ຊອກບໍ່ເຫັນ ເຫັນແຕ່ຕົ້ນມັນ ແຕ່ບໍ່ມີໝາກ. ຖ້າມັນມີເນາະ ມັນຈະເຫັນໝາກມັນສຸກແດງໆ ແລ້ວກໍຈະເຫັນອັນໝາກມັນຕົກຕາມພື້ນດິນ ເພາະວ່າຈະມີໂຕຮອກ ໂຕອີເຫັນຫຍັງມາກິນຫັ້ນນະ. ເບິ່ງເຈົ້າບຸນລອດແມ່ນທຸກຄົນ ຄືຄ່ອນຂ້າງຢ້ານປ່ານະ ແລ້ວກໍພຶດຕິກຳຂອງມັນເນາະ ຄືກໍລະນີວ່າມັນບໍ່ຢາກໄປນຳໃຜເນາະ ມັນຊິຂີ້ຊິຍ່ຽວໃສ່ທຸກຄົນ. ອັນນີ້ຄືພຶດຕິກຳການເອົາຕົວລອດຂອງມັນເນາະ. ເວລາວ່າຂ້ອຍຊິຈັບມັນນະ ຖ້າມັນບໍ່ຍອມ ບໍ່ຢາກມານຳຂ້ອຍນະ ມັນຊິຂີ້ໃສ່ເລີຍ. ເອົາຂຶ້ນໄປ ມັນກຳລັງງອນຢູ່. ຂຶ້ນ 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 ຂຶ້ນໄປ ຂຶ້ນໄປ ໄດ້ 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 ເຮົາກໍໄດ້ ເຮົາໄດ້ເລີຍ ເຮົາໄດ້ເລີຍ ເຮົາໄດ້ເລີຍ. ຂຶ້ນໄປ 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 ຂຶ້ນໄປ. ມັນກຳລັງງົງໆກັບປ່າ. ເບິ່ງແມ່ ເບິ່ງແມ່ ຂຶ້ນໄປ ຂຶ້ນໄປ ຂຶ້ນໄປພຸ້ນ ໄປເດ້. ໄປ ຂຶ້ນໄປ ມັນບໍ່ຍອມຂຶ້ນ. ຄືເຮົາພະຍາຍາມ ເຮົາທຳຄວາມເຄີຍຊິນກັບປ່າເນາະ ເພາະວ່າມັນເຕີບໂຕມາໃນບ້ານຄົນນະ ແລ້ວກໍເລີຍວ່າບໍ່ຮູ້ວ່າປ່າມັນເປັນຈັ່ງໃດ. ເພາະສະນັ້ນເຮົາຕ້ອງ ເວລາໄປໃສຕ້ອງໄດ້ເອົາມັນໄປນຳເນາະ. ຄືຖ້າບໍ່ມີຄົນຢູ່ໃນບ້ານເລີຍ ເຮົາເອົາປ່າຢູ່ໃນບ້ານບໍ່ໄດ້ເນາະ. ມັນຄືເດັກນ້ອຍເດ້ທຸກຄົນ ຄ່ອນຂ້າງລ້ຽງຍາກ ຍາກເນາະ. ເວລາກິນນອນແມ່ນຫຍັງໄດ້ຢູ່ນຳເຮົາໝົດ ນອນກໍໄດ້ນອນນຳເຮົາ ມັນບໍ່ຍອມນອນຄົນດຽວເດ້. ນີ້ຄືຄວາມຍາກຂອງມັນ. ແລ້ວກະມັນຈະກິນນົມຜົງເນາະ ເດືອນລະຖົງ 85,000 ກີບເດີທຸກຄົນເດີ ຖົງໜຶ່ງເນາະ. ນົມຜົງທີ່ເດັກນ້ອຍກິນຫັ້ນນະ ມັນໝົດເປັນຖົງເປັນຖົງຕໍ່ເດືອນ. ແລ້ວກະຈະກິນກ້ວຍເນາະ ກ້ວຍກໍອາທິດໜຶ່ງຕົກປະມານສີ່ຫວີເນາະ. ມັນກໍໝົດຫຼາຍເຕີບເດ້ ຄືລ້ຽງເດັກນ້ອຍເລີຍທຸກຄົນ. ແຕ່ວ່າມັນເຮັດຫຍັງໄດ້ເນາະ. ໂອເຄ ຂຶ້ນໄປ ຂຶ້ນໄປ. ໃຫຍ່ມາແລ້ວກໍຂີ້ງອນ ຂີ້ງອນ. ໄປ ຂຶ້ນໄປ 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 ຂຶ້ນໄປ. ເອີ ໄປ ບໍ່ໄປລະຊິຍອມ. ໄປ ເອົາກ້ອງມາພີ້ມາ ປະມັນຢູ່ພີ້ແຫຼະ. ໄປ ມາເລີຍ ມາເລີຍ ມາລອງ ຊິລອງປະຢູ່ພີ້ເບິ່ງເດີທຸກຄົນເດີ. ດຽວມັນຊິແລ່ນມາແຫຼະ ມັນບໍ່ຍອມໄປປ່າດອກທຸກຄົນ. ມາບໍ່ມາກໍຢ່າເດີ ໄປ. ມາ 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 ໂອ້ ມາ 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 ບໍ່ເຮັດແລ້ວ. ເພາະອັນ ບໍ່ຕ້ອງຢ້ານວ່າມັນຊິໜີໄປປ່າເນາະ ມັນບໍ່ໄປແນ່ນອນເນາະ. ຄັນຄົນບໍ່ຢູ່ມັນກໍຊິກັບມາຫາເຮົາ. ກໍນີ້ຄືມັນຮູ້ຄົນ ຄິດວ່າເຮົາເປັນແມ່ມັນນະ. ເອ້ ທຸກຄົນ ອັນນີ້ເປັນ ນີ້ເບິ່ງເຄືອກ່ອນ. ເຫັນເຄືອມັນບໍ່ນີ້ທຸກຄົນ? ອັນນີ້ກໍເປັນອີກຫົວມັນຊະນິດໜຶ່ງເດີທຸກຄົນເດີ ແຕ່ວ່າເຮົາຊິກິນແບບນີ້ເລີຍບໍ່ໄດ້ເນາະ. ຊິກິນໂຕນີ້ຄືເມື່ອກ່ອນສະໄໝສົງຄາມເນາະ ສະໄໝລຸ້ນປູ່ລຸ້ນຍ່າເຂົາມັກກິນນີ້ ມີຫຼາຍ. ໂຕນີ້ມັນພົ້ນໜ້າດິນເລີຍ ກິນແບບນີ້ບໍ່ໄດ້ເນາະ ແຕ່ວ່າມັນຕ້ອງແບບ ຊິວ່າຈັ່ງໃດວະ ປອກເປືອກແລ້ວ ແລ້ວກໍເຂົາຊິໄປຖູ ຊິໄປເຮັດແບບອັນນີ້ເນາະ. ດຽວຊິສາທິດໃຫ້ເບິ່ງ. ນີ້ເນື້ອໜັງມັນ ເຂົາຊິໄປຖູແບບນີ້ນະທຸກຄົນ ແບບນີ້ນະ. ອັນນີ້ບໍ່ໄດ້ເນາະ ເຂົາຊິເຮັດເອົາເຫຼັກອັນໜຶ່ງງໍ ແລ້ວກໍໄປຖູ ຖູ ຖູ ຖູຈັ່ງນີ້ ແລ້ວກໍແບບເອົາອອກມາ ອອກໝົດ ແລ້ວກໍຍຳ ມັນຈະມີ ຈະເອົາໂຕຄັນໆຫັ້ນອອກເນາະ ແລ້ວກໍໄປໜຶ້ງກິນຄືເຂົ້າເລີຍທຸກຄົນ. ເຫັນບໍ່? ກິນແບບນີ້ບໍ່ໄດ້ເດີ ມັນຄັນເດີທຸກຄົນເດີ. ມັນມີຂັ້ນຕອນຂອງມັນ ແລ້ວກໍຈະມີນີ້ ໂຕຂາວໆນີ້ອອກມານີ້. ຫຼາຍຢູ່ນີ້ ໂຕນີ້ ຫົວມັນໂຕນີ້ມັນຈະພົ້ນໜ້າດິນແບບນີ້ແຫຼະ. ນີ້ເຄືອມັນ ຫຼາຍໆເຄືອ ນີ້ໜາມ. ນີ້ແມ່ນໝົດເນາະທຸກຄົນ ນີ້ແມ່ນໝົດ ນີ້ແມ່ນໝົດເດີ. ນີ້ແມ່ນຜັກກູດ ຜັກກູດຍັກ ນີ້ນະ. ຢູ່ໃນຕະກຸນດຽວກັບຜັກກູດນ້ຳນັ້ນນະທຸກຄົນ. ຕອນນີ້ເຮົາກຳລັງຈະຫາທາງກັບບ້ານກັນ. ເຮົາໄດ້ຍອດຫວາຍ ໄດ້ເຫັດ ໄດ້ແມ່ນຫຍັງຫຼາຍຢູ່ທຸກຄົນ. ໂອ້ ບໍ່ໄດ້ເງາະປ່າ. ທີ່ຈິງເຮົາຊິໄດ້ຢາກມັກເກັບອັນເງາະປ່າ ແຕ່ບໍ່ມີ. ຕົ້ນມັນມີ ບໍ່ເຫັນໝາກມັນ. ສົງໄສປີນີ້ບໍ່ມີ ບໍ່ຈັບໝາກມັນນະ. ໂອ້ຍ ພີ່ນ້ອງ ແລະ ຕອນນີ້ກໍຊິຄ່ຳແລ້ວແຫຼະ 5-6 ໂມງແລ້ວ 6 ໂມງຫຍັງ 6 ໂມງຫຍັງ ພີ່ນ້ອງເອີຍ. ຄືທຸກຄົນ ຈາກທີ່ປ່າທີ່ເຮົາເຄີຍຊຳນານທີ່ສຸດ ແລ້ວກໍປ່າທີ່ບໍ່ໄກຈາກບ້ານນະ ບໍ່ໄກຈາກບ້ານເນາະ ປະມານ 500 ແມັດຊື່ໆ ບໍ່ຮອດກິໂລຊ້ຳ ຍັງຫຼົງທາງໄດ້ທຸກຄົນ. ເມື່ອກີ້ເຮົາຫຼົງໄປພຸ້ນ ທັງໆທີ່ເຮົາເຄີຍຊຳນານນະ. ຄືລືມບອກເນາະ ຄືພື້ນທີ່ປ່າຂົງເຂດນີ້ ຊາວບ້ານອັນນີ້ເຂົາເຊື່ອກັນວ່າຈະມີເຄືອເຂົາຫຼົງເນາະ ທັງໆທີ່ໄດ້ຍິນສຽງຄົນຮ້ອງຢູ່ພີ້ແທ້ໆ ກໍຫຼົງທາງອອກໄປບໍ່ໄດ້ ເຂົາເຊື່ອແບບນີ້. ເມື່ອກີ້ຫຼົງທາງເລີຍ ເອີຍ ສັ່ນແລ້ວເວີຍ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຊິກັບໄປບ້ານເນາະ ເຮົາກໍໄດ້ເຫັດໄດ້ຫວາຍໄດ້ແມ່ນຫຍັງຫຼາຍຢູ່. ໂອເຄ ຖ້າຜູ້ໃດມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ. ແລ້ວກໍຄື FC ຜູ້ໃດເຄີຍເຫັນເຄືອເຂົາຫຼົງເນາະ ຄືຂ້ອຍບໍ່ເຄີຍເຫັນ ແຕ່ວ່າຂ້ອຍມີຄວາມສົງໄສຫຼາຍພໍສົມຄວນເນາະ. ຊາວບ້ານກໍບອກວ່າພີ້ມີເຄືອເຂົາຫຼົງ ແຕ່ວ່າບໍ່ຮູ້ວ່າໜ້າຕາຂອງມັນຈະເປັນຈັ່ງໃດເນາະ ເຮົາບໍ່ເຄີຍເຫັນເນາະ. ຜູ້ໃດຮູ້ຄອມເມັນມາໄດ້.